ເນາະ. ອ້າວ ມີແຕ່ລົດຈັກອັນນີ້ ເຮັດບາດນີ້ ເອົາດີເດີອາຈານເອີຍ. ເອີຍ ອັນນີ້ ອັນນີ້ ໂອ້ຍເນາະ. ຕອນນີ້ເຮົາມາຮອດ ເນາະ ມາຮອດແລ້ວ ຮອດແລ້ວ ຮອດແລ້ວບາດນີ້ເນາະ. ໂອ້ຍ ວົງວຽນນີ້ເນາະ ຈື່ເດີເຮີ້ຍ ເມືອນະ. ໂອ້ ບໍ່ໄດ້ ບໍ່ໄດ້ ຮະ ບໍ່ຈື່ ບໍ່ຈື່ບໍ່ເຮີ້ຍ ບໍ່ຈື່ແນ່ນອນ. ຕາຍຄັກບາດນີ້ເນາະ ມາໄດ້ເມືອບໍ່ໄດ້ ຕາຍດີ. ໂທ້ ກ້ອງ ຕັ້ງກ້ອງບາດ ຕັດພາບມາບັດທີນີ້ພີ່ນ້ອງເອີຍເນາະ ແມ່ນຢູ່ບໍ່ອັນນີ້ເຮີເນາະ ມັນບໍ່ແມ່ນປະເທດໄທບໍ່ຈັກອັນນີ້ພີ່ນ້ອງເອີຍເນາະ. ຄືເນາະ ຄືເດີພີ່ນ້ອງເອີຍເນາະ. ປາດໂທ້ ຕຶກສູງສຽດຟ້າ ຮອດແລ້ວພີ່ນ້ອງເອີຍເນາະ. ເມືອ ໂອເຄ ຮອດໂຮງໝໍແລ້ວພີ່ນ້ອງເອີຍເນາະ. ຮະ ເຂົ້າໄປໄດ້ເນາະ. ໄປພີ່ນ້ອງເອີຍ ມາກະບໍ່ໄດ້ເວົ້ານຳທຳເພງເນາະ ມາແລ້ວກະເຂົ້າມາກັນເລີຍ. ໂທ້ ກ້ອງ ຕັ້ງກ້ອງບາດ ຕັດພາບມາບັດທີນີ້ພີ່ນ້ອງເອີຍເນາະ ແມ່ນຢູ່ບໍ່ອັນນີ້ເຮີເນາະ ມັນບໍ່ແມ່ນປະເທດໄທບໍ່ຈັກອັນນີ້ພີ່ນ້ອງເອີຍເນາະ. ຄືເນາະ ຄືເດີພີ່ນ້ອງເອີຍເນາະ. ປາດໂທ້ ຕຶກສູງສຽດຟ້າ ຮອດແລ້ວພີ່ນ້ອງເອີຍເນາະ ເມືອງເວເນາະ ເວ ຈັກເອີ້ນຖືກບໍ່ຖືກເດີພີ່ນ້ອງເອີຍເນາະ. ເປັນປະເທດຫວຽດນາມເດີພີ່ນ້ອງເອີຍເນາະ ປະເທດຫວຽດນາມ. ນີ້ເຫັນບໍ່ ລົດຈັກຫຼາຍເພິ່ນເວົ້າຢູ່ຫວຽດນາມ. ຄັບ ໄປເນາະ ອ້າວ ມີແຕ່ລົດຈັກອັນນີ້ ເຮັດບາດນີ້ ເອົາດີເດີອາຈານເອີຍ. ເອີຍ ອັນນີ້ ອັນນີ້ ໂອ້ຍເນາະ. ຕອນນີ້ເຮົາມາຮອດ ເນາະ ມາຮອດແລ້ວ ຮອດແລ້ວ ຮອດແລ້ວບາດນີ້ເນາະ. ໂອ້ຍ ວົງວຽນນີ້ເນາະ ຈື່ເດີເຮີ້ຍ ເມືອນະ. ໂອ້ ບໍ່ໄດ້ ບໍ່ໄດ້ ຮະ ບໍ່ຈື່ ບໍ່ຈື່ບໍ່ເຮີ້ຍ ບໍ່ຈື່ແນ່ນອນ. ຕາຍຄັກບາດນີ້ເນາະ ມາໄດ້ເມືອບໍ່ໄດ້ ຕາຍດີ. ບໍ່ມີຈື່ດອກພີ່ນ້ອງເອີຍ ຄຳວ່າບໍ່ໄດ້ໃຊ້ GPS ນີ້ຮຽບຮ້ອຍໂລດນີ້ເນາະ. ໄອ້ພຸ້ນ GPS ເຈົ້າກໍເກືອບພາເມືອ GPS ເຈົ້າ. ມາຮອດ ເປັນບັນຍາກາດຕອນເກືອບບ່າຍໂມງພີ່ນ້ອງເອີຍເນາະ. ຕອນນີ້ 12 ໂມງ 50 ນາທີເນາະ. ກໍຖືວ່າແລ່ນລົດນີ້ຫູລັບຕັບໄໝ້ເລີຍພີ່ນ້ອງເອີຍເນາະ ຖືວ່າສຸດຂີດເນາະ ແລ່ນຊ້າບໍ່ໄດ້ ຕ້ອງແລ່ນນຳກົ້ນລົດ ອັນວ່າໂຮງບານເນາະ. ບາງເທື່ອກໍເລີຍຮອດອັນວ່າ ຜ່າຮອດໄຟແດງນຳເພິ່ນພີ່ນ້ອງເອີຍ ເພາະວ່າເພິ່ນມີສິດຜ່າໄຟແດງເດ້ເນາະ ເປັນລົດໂຮງບານ. ເປັນສະໜາມເຕະບານເດ້ ສະໜາມກິລາເນາະ ເນາະ. ໂອ້ ສະໜາມກິລາ ອັນເພິ່ນແຂ່ງຂັນກັນໄດ້ນີ້. ປ້າ ນີ້ເມືອງຫວຽດເດ້ພີ່ນ້ອງເອີຍນີ້. ເຂົ້າຕົວເມືອງແລ້ວນີ້ເນາະ. ແມ່ນ ຮອດແລ້ວ ຮອດແລ້ວ. ຄ້າຍເມືອງສະຫວັນເຮົາໄດ້ເນາະ. ເມືອງວຽງຈັນເຮົາໄດ້ນີ້ພີ່ນ້ອງເອີຍເນາະ. ລົດບໍ່ຫຼາຍ ວຽງຈັນເນາະ. ໂອ້ຍ ເຈົ້າຊ້າຍເລີກຂວາ ແມ່ນ້ຳຄົງຄາບໍ່ກີ້ນີ້ພີ່ນ້ອງ ບັກໃຫຍ່. ເອົາເນາະ ທັກທາຍສະບາຍດີພີ່ນ້ອງນຳກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຕອນນີ້ກໍກຳລັງຕາມນີ້ແຫຼະພີ່ນ້ອງເອີຍ ຕາມເບິ່ງນຳກັນເນາະ ຈຸດເປົ້າໝາຍປາຍທາງກັບທາງນ້ອງເບິ່ງເຮົານີ້ແຫຼະພີ່ນ້ອງ ຜ່າຕັດ. ເປັນໃນເມືອງເນາະ ອັນນີ້ເນາະ. ເປັນໃນເມືອງ ເປັນເມືອງເດີພີ່ນ້ອງ ເມືອງໃຫຍ່ ເມືອງໃຫຍ່ ເມືອງເວເນາະ. ໄຟແດງກໍເລື້ອຍໄດ໋ ໄຟແດງກະ ສຸດທາງພີ່ນ້ອງເອີຍ. ຈັກໜ້ອຍຈອດ ຈັກໜ້ອຍຈອດ. ແບບບ້ານແບບເຮືອນແບບຫ້າງແບບຕຶກເພິ່ນຄ້າຍໆກັບແບບຈີນເນາະ. ມີຈອມ ມີອັນນັ້ນພີ່ນ້ອງເອີຍ. ມີສວນສະໜຸກເນາະ. ສວນສາທາລະນະນັ່ງຫຼິ້ນເນາະ. ໂອ້ຍ ໂອ້ ລົດຈັກເນາະ ລະວັງລົດຈັກ ຈັກຫຼາຍ ຈັກຫຼາຍເດ້. ແຕ່ວ່າ ແລ່ນແບບເພນຜ່ານ ເທົ່າທີ່ຕິດຕາມຕັ້ງແຕ່ເຂົ້າມານີ້ ສັງເກດທາງພີ່ນ້ອງເພິ່ນນີ້ຊິມັກໃສ່ແຕ່ເສື້ອຄຸມເລີຍ ປິດຫູປິດຕາ ແທບຈະບໍ່ເຫັນຫຍັງເລີຍ. ໂອ້ ເພາະເພິ່ນຈະຂາວເນາະ. ເພາະເພິ່ນຈັ່ງວ່າຂາວ. ນີ້ເດ້. ເອີຍ ຫຼໍ່ເດ້ນະ. ບໍ່ໄດ້ເຫັນເດ້ເນາະ ໃສ່ສົ້ງຂາສົ້ງຂາສັ້ນ. ບໍ່ເຫັນຮອດໜ້າຮອດຕາເລີຍເດ້ພີ່ນ້ອງເອີຍ. ບໍ່ເຫັນແບບ ຂີ້ຮ້າຍງາມຮູ້ເລີຍ. ບໍ່ຄືແຖວບ້ານເຮົາເນາະ. ແລ້ວພີ່ນ້ອງ ຮອດແລ້ວ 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 ກຸງເທບ. ອຶບ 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 ໄປ ໂອເຄ ລ້ຽວຕັບເຂົ້າໄປ ຊ້າຍບາດນີ້. ລ້ຽວ ເອົາລົດເດີ ເບິ່ງເດີ. ນີ້ເດ້ເນາະ ໂອ້ ຢູ່ນີ້ພີ່ນ້ອງເອີຍ. ນີ້ບໍ່ ນີ້ແຫຼະ ເລື່ອງນີ້ແຫຼະນີ້. ນີ້ບໍ່ ຮອດແລ້ວນີ້. ເອົາກ່ອນເດີ ເບິ່ງກ່ອນເດີ ເບິ່ງກ່ອນເດີ ພໍ່ໃຫຍ່ເດີ. ເອົາເລີຍ. ອຶບ ອຶບ. ໂອ້ ກໍຖືວ່າໜ້າຈະທັນເວລາຢູ່ດອກເນາະ. ທັນ ທັນພີ່ນ້ອງ. ເພາະວ່າເພິ່ນນັດ 2 ໂມງບໍ່? ແມ່ນ ອັນນີ້ເຮົາມາຮອດ ທ່ຽງເນາະ. ບ່າຍ ບ່າຍ ພີ່ນ້ອງ ບ່າຍພໍດີເນາະນີ້ ປະມານ 11 ກັບ 12 ໂມງເນາະ. ດຽວຕາມກັນພີ່ນ້ອງ. ໄປ ໂອ້ ປາດໂທ້ເນາະ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ຮອດແລ້ວເດີພີ່ນ້ອງເດີ ຮອດແລ້ວເດີເນາະ ປ້າລຸງເອີຍເນາະ ຮອດໂຮງແພດໂຮງໝໍແລ້ວພີ່ນ້ອງເອີຍ. ທາງພວກເຮົານຳສົ່ງນ້ອງເພິ່ນມາຮອດແລ້ວເນາະ. ໂອເຄ ຮອດໂຮງໝໍແລ້ວພີ່ນ້ອງເອີຍເນາະ. ຮະ ເຂົ້າໄປໄດ້ເນາະ. ໄປ ພີ່ນ້ອງເອີຍ ມາກະບໍ່ໄດ້ເວົ້ານຳທຳເພງເນາະ ມາແລ້ວກະເຂົ້າມາເພິ່ນເລີຍເນາະ. ໂອເຄ ທາງແພດໝໍເພິ່ນນັດຕວດນ້ອງເພິ່ນປະມານບ່າຍໂມງ 2 ໂມງວ່າຊັ້ນພີ່ນ້ອງເອີຍເນາະ. ທາງເຮົາຫິວເຂົ້າບາດນີ້ເນາະ ເພາະວ່າບ່າຍໂມງນີ້ຍັງບໍ່ມີຫຍັງຕົກທ້ອງຕົກໄສ້ຢູ່ພີ່ນ້ອງເອີຍເນາະ. ເອົາ ໃຜຊິມີ ໃຜກໍບໍ່ມີຄືກັນແລ້ວ. ແລກກໍແລກແສນເບິດເດ້ຂ້ອຍກະ. ນີ້ໆໆ ນີ້ຂ້ອຍນະ ລ້ານດົງໜຶ່ງ 1 ລ້ານລົງເບິດເດ້ນຳຂ້ອຍພີ່ນ້ອງເອີຍ. 20,000 ກີບ ຊື້ໄດ້ບໍ່? ບໍ່ໄດ້ແລ້ວ. ເງິນລາວບໍ່ເອົາແລ້ວເນາະ. ບໍ່ເອົາແລ້ວ. ໂດຍ ທັງໝໍເພິ່ນນັດກວດຕອນໃດອ້າຍ? ປະມານບ່າຍໂມງເຄິ່ງ ທ່ານໝໍໃຫຍ່ເພິ່ນຫາກະກັບໄປດຽວນີ້ ເພິ່ນວ່າບ່າຍໂມງເຄິ່ງແລ້ວ ທ່ານໝໍໃຫຍ່ຊິເຂົ້າມາເບິ່ງ. ໂດຍ ຊິເຂົ້າມາກວດ ຕອນນີ້ເຮັດຜົນກວດແລ້ວ. ໂດຍ ມີແຕ່ລໍຖ້າທ່ານໝໍໃຫຍ່ມາເບິ່ງ ແລ້ວກະແຈ້ງຜົນກວດໃຫ້ເຮົາວ່າ ວ່າຈັ່ງໃດ. ໂດຍ ໄດ້ ກໍວ່າເພິ່ນຊິຜ່າມື້ໃດມື້ໃດກະດຽວຈັ່ງວ່າກັນເນາະ ພີ່ນ້ອງເນາະ. ເພິ່ນຕວດເບິ່ງຕົວຈິງອີກກ່ອນເນາະ. ເຈົ້າ. ໂອ້ ໄກພໍແລ້ວເນາະ. ລວມຈັກກິໂລ? ຈັກກິໂລບໍ່? ແຕ່ ຮອດໄດ້ 200 ເນາະ. ປະມານນັ້ນ. ປະມານຮອດຢູ່ ແຕ່ເຊໂປນຫາສະຫວັນປະມານສ່ຳນັ້ນ. ແຕ່ນີ້ເຮົາອາດຈະຊ້າຢູ່ດ່ານແດ່ ມັນກໍເລີຍວ່າຊ້າ. ຕອນນີ້ກໍເທົ່າໃດ ຫາກໍບ່າຍໂມງ. ປະມານ 100 ກວ່າໂລນີ້ແຫຼະ ປະມານ 100 ປາຍ. ອັນນີ້ມັນຫຼາຍຊາດ ຈັງຫວະທີ່ເຮົາຍັງຕິດຂັດ ຍັງບໍ່ຮູ້ເສັ້ນທາງ. ແມ່ນ ໆ ຍັງບໍ່ຮູ້ລະບົບການຂັບລົດຂັບລາງແດ່. ໂດຍ ເນາະ ກະມັນໄຟແດງ ໄຟແດງກະຫຼາຍພີ່ນ້ອງເອີຍ. ເຈົ້າ. ເນາະ ເຮີ້ຍ ຈະຫາກິນເຂົ້າເນາະ ຫິວເຂົ້າ. ມັນມີຮ້ານກັບເຂົ້າບໍ່? ຮ້ານອາຫານ. ທາງຫຼັງ ເຈົ້າ. ໄວ້ນີ້ກໍໄດ້ແຫຼະເນາະ. ໄປ ເຮົາດຽວພາອັນເພິ່ນໄປກິນເຂົ້າກ່ອນພີ່ນ້ອງເອີຍເນາະ ພາອັນແພດໝໍເພິ່ນ ພາເຮົານີ້ແຫຼະ. ໄປເນາະ ພາເພິ່ນ ໂຢ ໂອ້ ໄປ ໄອ້ໂຊເຟີໄປເນາະ. ໂຊເຟີເພິ່ນກໍຢຽບພິລຶກອີ່ຫຼີ. ໂດຍ ໄປເດີພີ່ນ້ອງເອີຍ 500,000 ດົງເນາະ 500,000 ກວ່າດົງ ເປັນເບື້ອງຕົ້ນພີ່ນ້ອງເອີຍເນາະ. ເນາະ ໂອເຄ ພີ່ນ້ອງເອີຍເນາະ ກະຕັດພາບມາກິນເຂົ້າກ່ອນເນາະ ເປັນກັບເຂົ້າທາງຝັ່ງຫວຽດນາມເພິ່ນເນາະ. ສັ່ງຢູ່ໃດ? ກະອັນນີ້ບໍ່ ຄ້າຍໆທີ່ເຮົາອັນກິນຢູ່ແຖບອັນຊາຍແດນເນາະ ເລືອກເອົາ. ກັບເຂົ້າບໍ່? ແມ່ນ ກັບເຂົ້າ ພີ່ນ້ອງເອີຍ ຫິວເຂົ້າບາດນີ້ ພີ່ນ້ອງເອີຍ. ບອກເຂົາແລ້ວ ແຕ່ວ່ານ້ຳມັນລົດນັ້ນແຫຼະ. ຄົງຊິຫວານເດ້ນ້ອງເນາະ. ອ່ະເນາະ ຫຼັງຈາກລ່ຳລໍທາງນ້ອງເພິ່ນຕວດ ແລ້ວກະວິໄສເບິ່ງໃໝ່ວ່າຊັ້ນຊະ ພີ່ນ້ອງເອີຍເນາະ. ທາງພວກເຮົາກະມາເຕີມກັບເຂົ້າກັບນ້ຳ ເຂົ້າທ້ອງເຂົ້າປາກກ່ອນ ພີ່ນ້ອງເອີຍເນາະ. ສັ່ງໂລດ ສັ່ງໂລດ ເອົາໃສ່ເບິດນະ. ເອົາປາຂອງຂ້ອຍ ປາ ໄກ່ ແລ້ວກະມີຫຍັງອີກ? ອັນນີ້ແມ່ນຫຍັງ? ໝູບໍ່? ຊີ້ນໝູ ເອົາ ເອົາ ເນາະ ອັນນີ້ຂອງຂ້ອຍ ພີ່ນ້ອງ. ອັນນັ້ນເອົາຫຍັງໃຫ້ໜ້ອຍ? ໄກ່ບໍ່? ເອົາຫຍັງກໍໄດ້ບໍ່? ມີໄກ່ ມີປາ ມີໝູ. ເອົາແບບນີ້ກໍໄດ້. ເອົາແບບດຽວກັນບໍ່? ເອົາແບບດຽວກັນ. ຂາໄກ່ ຂາໄກ່. ໄກ່ປານ ອັນນີ້ມັນໄກ່ທຳມະດາ ເນາະ ໄກ່ງວງ. ເອົາມາກິນນຳອ້າຍເພິ່ນພີ້ເດີ ພີ່ນ້ອງເອີຍເນາະ. ອ້າຍອັນໂຊເຟີເພິ່ນ ໂອ້ ຢຽບລົດໄວຂະໜາດ ພີ່ນ້ອງເອີຍ ເພິ່ນນີ້ເນາະ. ຂ້ອຍຝ່າໄຟແດງນຳລາວຫຼາຍລອບເຕີບເນາະ ລືມໄປ ລືມໄປວ່າລົດລາວມັນມີສິດພິເສດ ຝ່າໄຟແດງໄດ້. ຂ້ອຍ ໂອ້ຍ ບໍ່ໄຫວເນາະ. ຂອງເຈົ້າກໍໄດ້ສາມຕອນ ຂ້ອຍກໍໄດ້ສອງ. ເອົ້າເນາະ ຄົນພິເສດ ຮະ ເນາະ ແລ້ວແຕ່ແລ້ວນະ. ຄັກບາດນີ້. ເອົາ ຊຽງເພິ່ນບໍ່ຮູ້ແນວຊິກິນທາງນັ້ນກໍໄດ້ ພີ່ນ້ອງເອີຍເນາະ. ເຈົ້າເຄີຍກິນເນາະ? ເຄີຍນະ? ບໍ່ ເຄີຍຢູ່ ເຄີຍກິນຢູ່ບ້ານດົງກໍມີ ອັນນີ້ນະ. ບ້ານດົງກໍມີຂາຍ ແລ້ວກໍຊາຍແດນກໍມີຂາຍ. ເບິ່ງຂອງບ່າວຊຽງກັນໄດ້ອີກຕອນ. ອັນນີ້ໄຂ່ບໍ່ນີ້ນະ? ຄືກັນ ຄືກັນ. ໄຂ່ນີ້ເຕົ້າຫູ້ ເຕົ້າຫູ້ ເຕົ້າຫູ້ ເຕົ້າຫູ້ບໍ່ປານໃດ ເຕົ້າຫູ້ດຽວ. ບໍ່ເອົາ ບໍ່ເອົາເຕົ້າຫູ້ ເອົາກິນຊ່ຳນີ້ກ່ອນ. ພີ່ນ້ອງເອີຍເນາະ ກະກິນເຂົ້າເນາະ ເພາະວ່າຫິວເຂົ້າແຮງ. ເອົາມາປະມານ 100 ກວ່າກິໂລ ພີ່ນ້ອງເອີຍ. ມາຮອດກະເກີນຄາດຢູ່ ຄາດໄວ້ວ່າ 2 ໂມງເນາະ ມາຮອດ 1 ໂມງ. ມັນຊ້າຕົງທີ່ວ່າເຮົາເຮັດບັດເຮັດຫຍັງຢູ່ໃນດ່ານຫັ້ນ ພີ່ນ້ອງເອີຍເນາະ. ທາງບ່າວຈັນກໍຫົວຈົນໝຸນ ພີ່ນ້ອງເອີຍເນາະ. ເປັນຄົນອັນນ່າ ເຈົ້າຂອງລົດເດ້. ສວນນ້ຳມົນ ສວນນ້ຳມົນຄັກຂະໜາດ. ປາດໂທ້ ໂຫດອີ່ຫຼີ ພີ່ນ້ອງເອີຍເນາະ. ເນາະ ກິນເຂົ້າກ່ອນບາດນີ້ ພີ່ນ້ອງເອີຍ ຈັກໜ້ອຍຈັ່ງມາເລົ່າເຫດການກັນຕໍ່ເນາະ. ເອົາ ພີ່ນ້ອງເອີຍ ຫິວເຂົ້າ. ກະດູກມັນເນາະ. ເຂົ້າເຊົ້າ ພີ່ນ້ອງເອີຍ ນີ້ເນາະ. ຕັ້ງແຕ່ຕື່ນມາເຮົາກະເດີນທາງເລີຍເນາະ ສວນນ້ຳມົນວົນແຊວກັນ ເສຍເວລາຢູ່ດ່ານກະເກືອບຊົ່ວໂມງໜຶ່ງ ພີ່ນ້ອງເອີຍ ເພາະວ່າມັນຕ້ອງໄດ້ເຮັດຫຼາຍຢ່າງເນາະ ເພາະວ່າລົດເຮົາຍັງບໍ່ເຄີຍມາຈັກເທື່ອ. ໜຶ່ງມາຕ້ອງມີໃບປະກັນໄພ ປະກັນໄພຫວຽດເນາະ ອອກມາກະຈ້ຳໂນ່ນຈ້ຳນີ້ແລ້ວ ພີ່ນ້ອງເອີຍເນາະ. ກະ ໂອ້ ຍາກຫຼາຍ. ຖ້າຜູ້ໃດຊິມາຖິ່ນມາທ່ຽວຫວຽດນາມກະສຶກສາຂໍ້ມູນໃຫ້ດີກ່ອນເດີ ພີ່ນ້ອງເດີເນາະ. ຫາລ່າມມານຳ ຫາລ່າມມານຳ. ຄັນບໍ່ມີອ້າຍແພດເພິ່ນທີ່ເວົ້າຫວຽດເປັນນີ້ແລ້ວນະ ຂ້ອຍກໍວ່າບໍ່ລອດ ບໍ່ລອດ. ເຈົ້າກໍໄດ້ຢູ່ບໍ່? ໄດ້ຢູ່. ອ້າຍໂຊເຟີລົດເພິ່ນ ພີ່ນ້ອງເອີຍເນາະ. ສຳຄັນເລີຍຄືພາສາເນາະ ສື່ສານຫຍັງກັນນະ ເວລາເພິ່ນເວົ້າຫຍັງມາເຮົາບໍ່ຈັກເດ້. ຈັກເພິ່ນເວົ້າອີ່ຫຍັງມາໝ່ອງໜຶ່ງນີ້ກະ ຄືວ່າ ຫາຍຈຳ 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 ຫາຍຈຳໝົດ ຫາຍຈຳ. ຂ້ອຍໃສ່ໄປໃຫ້ເພິ່ນ ຍື່ນໃຫ້ເພິ່ນສອງໃບຂຽວ 200,000 ດົງ ງຽບໄປເລີຍ ບໍ່ທອນບໍ່ຫຍັງເລີຍ ຈັກນີ້ໄດ ຈັກອີ່ຫຍັງ. ເຈົ້າແລ່ນໄປແລ່ນມາຢູ່ ບໍ່ເອີ້ນເຮົາແດ່. ແລ້ວຕອນປ້ຳຕູ້ແລກຫັ້ນເດ້ ຕອນຈ້ຳອັນ ຈ້ຳເຈ້ຍ ເຈົ້າເສຍເງິນຢູ່ບໍ່? ເສຍ ອັນ 200,000 ເສຍ ຈ້ຳໂຕທີ່ວ່າເຈົ້າບອກໃຫ້ຕໍ່ຫຼັງເຈົ້ານະ. ແມ່ນ ຫັ້ນແຫຼະ 200,000 ລົງ ສອງ ຜ່ານດ່ານ ຕົວນັ້ນຈຳເປັນຕ້ອງເສຍຢູ່ແລ້ວ 200,000 ດົງ ຕົວນັ້ນຕ້ອງເສຍຢູ່ແລ້ວ. ມັນສົມກັນຢູ່ເນາະ. ແມ່ນ 200,000 ເນາະ. ສາມຄົນເນາະ ຄົນຜູ້ລະ 50 ເນາະ 50,000 ນະ ຄ່າລົດ. ອໍ ໂອເຄ ໜ້າຈະແມ່ນເນາະ ຂ້ອຍຍື່ນໃຫ້ຖືກຢູ່ຊັ້ນພີ່ນ້ອງເອີຍ. ຄືວ່າໃຫ້ຈຳ ໃຫ້ຍັງເພິ່ນເວົ້ານະ ໃຫ້ຈຳ ໃຫ້ຈຳເໝີຍ ໃຫ້ຈຳຫຍັງສັກຢ່າງນີ້ແຫຼະພີ່ນ້ອງເອີຍ. ໄຕ່ຫົວ ເອົາມາເລີຍໄດ້ພີ່ນ້ອງເອີຍເນາະ. ໂອ້ ເຂົ້າແຮງເນາະ ເອົາເລີຍ. ລ້ຽງຕັບ. ໂອ້ ແຊບ. ມາຮອດກະລໍແພດໝໍເພິ່ນເດີພີ່ນ້ອງເອີຍ ລໍທັງແພດທັງໝໍເພິ່ນມາກວດວິໄສໂລກເບິ່ງຕື່ມ. ນ້ຳກິນເລີຍ ນ້ຳທຳມະດານະ ທຳມະດາກັນແຫຼະ. ເອົານ້ຳຂວດ ນ້ຳເປົ່າ ມັນເປັນຂວດບໍ່ມີບໍ່? ຂວດ. ໂອ້ໂທ້ ຄັ້ງແລກໃນຊີວິດທີ່ໄດ້ກິນໃຫຍ່ປານ ພໍຢູ່ໃນພີ້ໄດ້. ໃສ່ລົງໄດ້ບໍ່ຊຽງເອີຍ? ເຂົ້າເບິດກ່ອນໄກ່. ເອົາຫຍັງ? ເອົາເຈົ້າ ນ້ຳເປົ່າມີບໍ່? ນ້ຳເປົ່ານະ ນ້ຳທຳມະດາ. ຄັບ. ກິນເຂົ້າ. ເອົາ ກິນເຂົ້າກ່ອນ ພີ່ນ້ອງ. ເນາະ ໂອເຄ ພີ່ນ້ອງເອີຍເນາະ ກິນເຂົ້າກິນນ້ຳອີ່ມສຳລານຮຽບຮ້ອຍ ແລ້ວກະເຂົ້າມານັ່ງລໍຄອຍຜົນຕວດບາດນີ້ພີ່ນ້ອງເອີຍ ນ້ອງນ້ຳເຜິ້ງເນາະ ມີແຕ່ໃຫ້ແພດໝໍເພິ່ນວິໄສເນາະອອກມາ. ເມື່ອກີ້ນີ້ກະເພິ່ນໄດ້ເກັບຄ່າເອັກຊະເຣເນາະ 500,000 ດົງບໍ່? 550,000 550,000 ດົງ ພີ່ນ້ອງເອີຍເນາະ ກະເປັນເບື້ອງຕົ້ນເນາະ ກະຖືວ່ານຳບ່າວຈັນກະເສຍໄປເມື່ອກີ້ນີ້ກະ 150,000 ເນາະ ເປັນຄ່າທຳນຽມ ຄ່າລົງທະບຽນວ່າຊັ້ນຊະ ພີ່ນ້ອງເອີຍເນາະ ກະຖືວ່າເບິດໄປ 6-7 ແສນແລ້ວເນາະ 6-7 ແສນດົງແລ້ວ ພີ່ນ້ອງເອີຍ ສະເພາະເຂົ້າມານີ້ນະເນາະ ບໍ່ໄດ້ລວມຄ່າເດີນທາງ ພີ່ນ້ອງເອີຍເນາະ ຄ່າເດີນທາງກະພຸ້ນແຫຼະ ນ້ຳເມິກນ້ຳມັນ ທັງປ້ຳບັດປ້ຳເບີ ໂອ້ ພີ່ນ້ອງເອີຍເນາະ ເບິດຫຼາຍຢູ່ເດີເນາະ ເບິດຫຼາຍຢູ່ ພີ່ນ້ອງເອີຍ. ດຽວຈັ່ງລວບລວມ ລວມຍອດຄ່າໃຊ້ຈ່າຍນຳກັນທີໜຶ່ງເນາະ. ທີນີ້ກະມີແຕ່ວ່າລຸ້ນເບິ່ງວ່ານ້ອງເພິ່ນນີ້ຊິໄດ້ຜ່າຕັດງ່າຍບໍ່ ພີ່ນ້ອງເອີຍເນາະ. ແຕ່ທີ່ແນ່ໆນີ້ ທາງບ່າວຈັນຄິດວ່າຊົງຊິໄດ້ນອນຄືນໜຶ່ງຢູ່ ຕາມເບິ່ງນະ ສະເພາະທາງພວກນ້ອງເພິ່ນນີ້ເນາະ. ແຕ່ວ່າທາງພວກເຮົານີ້ ພີ່ນ້ອງເອີຍ ຍັງບໍ່ທັນໄດ້ວ່າກັນເນາະ ວ່າຊິກັບຫຼືບໍ່ ພີ່ນ້ອງເອີຍ ວ່າຊິນອນ ຫາໝ່ອງເຊົ່າໝ່ອງຫຍັງນອນບໍ່ ກະຍັງບໍ່ທັນໄດ້ວ່າໂຕນີ້ເນາະ. ມີແຕ່ຟັງເບິ່ງແພດເບິ່ງໝໍເພິ່ນວິໄສມາກ່ອນວ່າມັນເປັນແນວໃດເນາະ. ຖ້າວ່າພໍກັບໄດ້ ເຮົາກະຊິກັບກ່ອນເນາະ ເມືອສະແຕນບາຍຖ້າຢູ່ພຸ້ນເນາະ ເພາະວ່າຢູ່ກະມີແຕ່ສິ້ນເປືອງແຫຼະ ພີ່ນ້ອງເອີຍເນາະ. ມີແຕ່ຄ່າຫຼັບຄ່ານອນ ຄ່າຢູ່ຄ່າກິນນັ້ນແຫຼະ ວ່າຊັ້ນຊະເນາະ. ແລ້ວກະຝາກຝັງໄວ້ນຳແພດນຳໝໍນີ້ແຫຼະ. ພໍ່ລາວກະໂອເຄຢູ່ ພີ່ນ້ອງເອີຍ ພໍ່ເພິ່ນເວົ້າພາສາຫວຽດເປັນເນາະ ແລ້ວກະສື່ສານຫຍັງກັບເພິ່ນໄດ້ເບິດນະເນາະ ກະຖືວ່າຊ່ອຍໄດ້ຫຼາຍ ທາງພໍ່ລາວກະໄດ້. ມີແຕ່ຖ້າທ່ານໝໍໃຫຍ່ເພິ່ນມາປະມານ 2 ໂມງວ່າຊັ້ນພີ່ນ້ອງເອີຍ ເພິ່ນຈັ່ງຕວດເບິ່ງເນາະ. ເປັນໂຮງໝໍເນາະ ກ່ຽວກັບກະດູກວ່າຊັ້ນຊະພີ່ນ້ອງເອີຍເນາະ ກ່ຽວກັບກະດູກໂດຍສະເພາະເນາະ. ໃຜລົ້ມ ໃຜເຈັບ ໃຜແຂ້ງຂາຫັກນີ້ແມ່ນແລ່ນມານີ້ເບິດ ເພິ່ນເວົ້ານະເນາະ. ເປັນອັນໂຮງບານທີ່ວ່າໃນເມືອງພີ່ນ້ອງເອີຍ ຢູ່ຕົວເມືອງເວເດີພີ່ນ້ອງເດີເນາະ ເມືອງເວ ເມືອງເວ ປະເທດຫວຽດນາມພີ່ນ້ອງເອີຍເນາະ. ບໍ່ເຄີຍມາຈັກເທື່ອ ທາງພວກເຮົາກໍໄດ້ພີ່ນ້ອງເອີຍເນາະ. ຖ່າຍທຳບັນຍາກາດການເດີນທາງມາກໍປາດໂທ້ເນາະ ຫວາດສຽວ ຢ້ານຕຳຫຼວດໄລ່ກໍພໍແຮງ ຢ້ານຕົກຄອງກໍພໍແຮງພີ່ນ້ອງເອີຍ. ໂອ້ຍເນາະ ເອົາ ພີ່ນ້ອງເອີຍ ກໍຕິດຕາມເບິ່ງເນາະ ລໍເບິ່ງຜົນຕວດນ້ອງເພິ່ນອອກມາຊິເປັນຈັ່ງໃດ ຊິໄດ້ກັບຫຼືວ່າຈັ່ງໃດກໍຕິດຕາມເບິ່ງເນາະ. ເພິ່ນວ່າພວກເຮົາບໍ່ໄດ້ອັນແລກເປັນເງິນຫວຽດໄວ້ບໍ່ວ່າຊັ້ນ. ເຮົາຊິໄປເຮັດລະບົບໂອນເອົາພີ່ນ້ອງເອີຍເນາະ ເຮົາຈະບໍ່ຖືເງິນສົດເດີເນາະ ເພາະວ່າຖືເງິນສົດນີ້ມັນກໍສຸ່ມສ່ຽງໃນການມັນຕົກມັນເຫ່ຍນະພີ່ນ້ອງເອີຍເນາະ. ມີແຕ່ຊິໃຫ້ເພິ່ນໂອນເອົາເນາະ ແລກເປັນເງິນກີບ ແລ້ວກໍໂອນເຂົ້າເປັນເງິນດົງເອົາວ່າຊັ້ນຊະ ແບບນັ້ນເນາະ ບໍ່ສ່ຽງເນາະ. ມັນຈັ່ງບໍ່ໄດ້ອັນຈັບເງິນ ຈັບເງິນຫຼາຍ ຢ້ານມັນຕົກມັນເຫ່ຍພີ່ນ້ອງເອີຍ. ເຮົາໄດ້ມາຈຳນວນໜຶ່ງ ໃຊ້ຈ່າຍຄ່າທີ່ນີ້ນະ. ແມ່ນ ແລກມື້ເຊົ້ານີ້ກໍລ້ານໜຶ່ງ ລ້ານຫຼົງ ໄດ້ໃຊ້ຈ່າຍ ແລ້ວກໍທາງບໍ່ສ່ຽງກໍແລກມາລ້ານໜຶ່ງ ໃຊ້ຈ່າຍ ແລ້ວກໍລວບລວມເບິ່ງເນາະວ່າໃຊ້ຫຍັງໃຊ້ຫຍັງ ແລ້ວຈັ່ງລວບລວມໃຫ້ແມ່ FC ເພິ່ນເບິ່ງວ່າເຮົາໃຊ້ຈ່າຍຫຍັງໄປແດ່ພີ່ນ້ອງເອີຍ. ເອົາ ລໍກ່ອນແປັບໜຶ່ງພີ່ນ້ອງ ລໍກ່ອນເນາະ.